ທັກທາຍສະບາຍດີໝູ່ເພື່ອນທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕັດຫຍ້າມານີ້ກໍໄດ້ພີ່ນ້ອງເອີຍ ຕັດໄປຕັດມາຝົນກໍຕົກ ບັດທີນີ້ກໍຢຸດແລ້ວ ຝົນກໍໄດ້ພີ່ນ້ອງ ຝົນຢຸດແລ້ວ ກໍເລີຍພາພີ່ນ້ອງເລາະເບິ່ງໝາກທຸລຽນເນາະພີ່ນ້ອງ. ເຫັນບໍ່ ໝາກທຸລຽນເທິງຫົວຂ້ອຍນີ້ພີ່ນ້ອງ ຊິໃຫ້ເບິ່ງເຕັມໆຈໍກັນເດີພີ່ນ້ອງ ເພາະວ່າຕັດຫຍ້າຄັ້ງແລກກໍວ່າຊິຕັດໃຫ້ແລ້ວຫັ້ນແຫຼະພີ່ນ້ອງ ຝົນພັດມາຕົກ ບັດທີນີ້ຝົນຕົກມັນປຽກ ມັນຕັດຍາກພີ່ນ້ອງ. ຊິພາພີ່ນ້ອງເລາະເບິ່ງໝາກທຸລຽນ ບັດທີນີ້ເບິ່ງເດີພີ່ນ້ອງ ມາເບິ່ງນຳກັນເດີພີ່ນ້ອງເດີ. ອັນນີ້ສວນໝ່ອງຢູ່ເດີພີ່ນ້ອງເດີ ມາເບິ່ງກັນເລີຍເນາະ. ອັນນີ້ກໍຄືສວນໝ່ອງຢູ່ເດີພີ່ນ້ອງເດີ ໝ່ອງຢູ່ເປັນຫຼັກໆເນາະ. ພາພີ່ນ້ອງເບິ່ງໝາກທຸລຽນພີ່ນ້ອງເອີຍ ສວນທີ່ນ້ຳຕົກເດີພີ່ນ້ອງ. ໝາກທຸລຽນກໍໄດ້ ເຫັນບໍ່ພີ່ນ້ອງ? ນີ້ແຫຼະພີ່ນ້ອງເອີຍ ເຮົາທຳງານສວນລຽນ ກໍເຮົາເຮັດສວນໃດ ເຮົາກໍຢາກໄດ້ທຸກສວນນັ້ນແຫຼະພີ່ນ້ອງ ເພາະວ່າເຮົາຕັ້ງໃຈເຮັດແລ້ວເນາະ ເຮົາກໍຕັ້ງໃຈເຕັມທີ່ທຸກສວນທຸກແປງນັ້ນແຫຼະພີ່ນ້ອງເອີຍ. ພາພີ່ນ້ອງເລາະເບິ່ງສວນທຸລຽນ ຫຼືວ່າໝາກທຸລຽນພີ່ນ້ອງ ແຕ່ລະມື້ແຕ່ລະວັນກໍບໍ່ໄດ້ໄປທາງໃດດອກພີ່ນ້ອງເອີຍ ແບ່ງກັນໄປ ປັນກັນໄປທາງໃດກໍໄດ້. ມື້ນີ້ກໍແມ່ນ້ອງບັງອອນກໍຕັດຫຍ້າພີ່ນ້ອງເອີຍ ຕັດຫຍ້າກະວ່າຊິໃຫ້ແລ້ວຫັ້ນແຫຼະ ຝົນປະທືດມາບັດທີນີ້. ເຫັນບໍ່ພີ່ນ້ອງ ໝາກທຸລຽນນະ ແຕ່ລະມື້ແຕ່ລະວັນກໍບໍ່ໄດ້ໄປທາງໃດດອກພີ່ນ້ອງເອີຍ ພາເລາະເບິ່ງໝາກທຸລົງທຸລຽນນີ້ແຫຼະນີ້ ເຫັນບໍ່ພີ່ນ້ອງ ແຕ່ລະຕົ້ນກໍເຕັມຄາລາເບວຄູ່ຕົ້ນນັ້ນແຫຼະພີ່ນ້ອງເອີຍ. ຫາຊິເຕັມຄາລາເບວໄປຮອດມື້ໃດແຫຼະ ຟັງເບິ່ງເດີພີ່ນ້ອງ. ເຫັນບໍ່ພີ່ນ້ອງ ເຫັນບໍ່ ໝາກທຸລຽນນະ ພາເລາະເບິ່ງໝາກທຸລຽນມານີ້ ບໍ່ໄດ້ໄປທາງໃດ ຢູ່ໃນສວນຄືເກົ່າ. ບໍ່ໄດ້ຊິໃຫ້ເບິ່ງນ້ຳຝົນຕົກນີ້ ເຫັນບໍ່ພີ່ນ້ອງ ຢ່າງແຮງເລີຍໄດ໋ນີ້ ຍັງຫົ້ງຢູ່ນີ້ ໃນຮ່ອງລຽນນີ້ຍັງຫົ້ງຢູ່ ເຫັນບໍ່ນີ້ ຕົກຢ່າງແຮງເລີຍ. ໃຫ້ເບິ່ງໄປລອບໆກໍໄດ້ພີ່ນ້ອງ. ເປັນຫວັດເປັນໄອເລີຍແຫຼະ ມືກ້ອງນີ້ກໍໄດ້ ເຫັນບໍ່ພີ່ນ້ອງ? ຫຼັງຈາກຕັດຫຍ້າອອກແລ້ວ ແລ້ວມັນກໍງາມໄປຊີ້ແຫຼະພີ່ນ້ອງເອີຍ ຕົ້ນທຸລຽນກໍໄດ້. ເລີຍພາເລາະເບິ່ງຫຼາຍໆຕົ້ນ. ຝົນຕົກປຽກເລີຍພີ່ນ້ອງເອີຍ ໃຫ້ເບິ່ງໄປຕາມຮ່ອງເນາະພີ່ນ້ອງ. ງາມພີ່ນ້ອງເອີຍ ໝາກທຸລຽນ ຕົ້ນທຸລຽນກໍໄດ້ ງາມທັງຕົ້ນ ງາມທັງກົກ ງາມເບິດທຸກສິ່ງ ງາມເບິດທຸກຢ່າງພີ່ນ້ອງເອີຍ. ເຫັນບໍ່ນີ້? ຕົ້ນປະມານນີ້ກໍໄວ້ໄດ້ຫຼາຍຢູ່ໄດ໋ພີ່ນ້ອງເອີຍ ພຸ້ນ ມັນແມ່ນ 100 ກວ່າລູກບໍ່ນີ້ນະ ບໍ່ຮອດກໍ 70-80 ພຸ້ນແຫຼະເນາະພີ່ນ້ອງ. ເບິ່ງກໍພຸ້ນ ເບິ່ງຊິໃຫ້ເບິ່ງຄັກໆແນ່ໆໂລດພີ່ນ້ອງ. ເຫັນບໍ່ພີ່ນ້ອງ ໝາກທຸລຽນນະ ເຫັນແລ້ວບໍ່? ເບິ່ງເອົາ ພາພີ່ນ້ອງເບິ່ງຄັກໆແນ່ໆໂລດ. ເອົາໃຫ້ເບິ່ງສ່ຳນີ້ກ່ອນບັດທີນີ້.